ລາຄາ 120 ລ້ານ ໄດ້ປູກະໂລໃຫ້ເນາະ ແຕ່ວ່າເພດານບໍ່ມີ ພີ່ນ້ອງເອີຍເນາະ. ແຕ່ຂ້າງໜ້ານີ້ຄືເທໃຫ້ຊື່ໆເນາະ. ສົມມຸດວ່າຕິດເດ້ຊະ ຕິດກະລຸງກະໂລນະ ເພີ່ມເທົ່າໃດ? ໂຕນີ້ລະຂ້ອຍກໍ່ໄດ້ ມັນທຸບດິນ ທຸບເອງເດ້ ດຽວນີ້ຍັງຕ່ຳເລີຍແມ່ນບໍ່? ໂດຍ ແມ່ນໆ ຕ້ອງໄດ້ຖົມດິນຂຶ້ນອີກນີ້. ເອີ ມັນທຸບຕົວນີ້ເລີຍ ທຸບດິນປະມານ ດິນລະຕັກເອງເອີຍ ເຈົ້າກໍ່ໂລດ ດິນຂ້ອຍຕັກເອງ. ເອີ ຮອດນີ້ເລີຍ. ຕ້ອງຕໍ່ຂຶ້ນປະມານສ່ຳນີ້. ເອີ ພີ່ນ້ອງເອີຍ ເພາະວ່າມັນເຕ້ຍເດ້. ທີນີ້ຂ້ອຍ 5 ລ້ານເນາະ ໃຫ້ງາມ ຂ້ອຍກໍ່ລະທຸບດິນມາແລ້ວຂ້ອຍຕິດກະໂລເລີຍ. 5 ລ້ານ ຕົວນີ້ລະຊ່ອຍໄດ້ກັບເທກັບກະໂລນະ. ອໍ ເພີ່ມມາອີກ 5 ລ້ານ ກໍເປັນ 120 ລ້ານ. ອໍ 120 ລ້ານ ເວົ້າລະເວົ້າຄັກແນ່ ລະຂ້ອຍກໍ່ໃຫ້ລາວ ລາວທຸບດິນມາເດີ ລະຂ້ອຍເທ. ໂດຍ ທຸບດິນ ເພາະວ່າຕູ້ນ້ອຍເຈົ້າຕ້ອງຖົມດິນເອງເຈົ້າ. ແມ່ນແລ້ວ ໄດ້ ດິນຢູ່ໃສເດ້ ບາດຕູ້ບາດນີ້? ຮະ? ດິນມີຢູ່ ຊາຍເກົ່າ ຊາຍເກົ່າ. ເອີ ຊາຍເກົ່າຢູ່ບ້ານນີ້ກໍໄດ້. ອັນນັ້ນເພິ່ນອັນນັ້ນເດ້ ບ່າວໄຊເດ້ໃຫ້ ບ່າວໄຊຈະໂປນໃຫ້ທາງຫຼັງກໍຂາມ ບ່ອນທາງໄປໄຮ່ຊາວບ້ານເດ້. ເອົາດິນເຂົ້າມາ ເຮົາຕ້ອງກໍ່ຕົ້ນຂຶ້ນຕື່ມໆນະເນາະ. ແມ່ນ ກໍຕ້ອງກໍ່ຝາຊາວຂຶ້ນອີກ ກໍ່ຂຶ້ນມາອີກ. ຮອດນີ້ນະ ຍິ່ງຕ່ຳຍ່າງເມື່ອຍ ກໍ່ຂຶ້ນອີກ ແລ້ວກໍເອົາດິນມາຖົມໃສ່. ແມ່ນ ດິນຈະບໍ່ຍາກດອກ ຂຸດທາງໜ້າກໍໄດ້ດິນ. ເວົ້າລະຢູ່ນີ້ລະປະຕູມ້ວນເລີຍ. ປະຕູມ້ວນ ປະຕູເຫຼັກອະ ປະຕູມ້ວນນະ ເບື້ອງນີ້ເດ້ ໃສ່ປະຕູ ເບື້ອງນີ້ປະຕູຫຍັງເນາະ ປະຕູມ້ວນນີ້ນະ. ນ້ອງເພິ່ນອາດຊິ ບໍ່ ໃສ່ປະຕູມ້ວນ. ເອີ ໃສ່ປະຕູນ້ອຍອັນໜຶ່ງເບື້ອງນີ້ ເພື່ອໃຫ້ເຂົາໄປເດັກນ້ອຍ ດຽວເຂົາໄຂ. ປະຕູນີ້ກໍບໍ່ໄດ້ລວມກັບລາຄາທີ່ເວົ້າລະຫວາ ຫຼືວ່າຈັ່ງໃດ? ລວມໝົດ ລວມເບິດລະຫວາ? ລວມໝົດເລີຍ. ອໍ ໂອເຄ ຂ້ອຍລວມອະ ລະດຽວນີ້ ລະເຮົາຢ້ຽມລະ. ພີ່ນ້ອງເອີຍເນາະ ເປີດພາບມາ ໂອ້ ຟອດຄັນນີ້ ໂອ້ຍ ຄຸ້ນເຄີຍເດ້ນີ້ເນາະ. ລອງແຣັບເຕີ ຖ້າໄດ້ຄັນນີ້ນີ້ ຍໍ ສຸດຍອດແລ້ວນ້ຳມັນ. ກ່ອນອື່ນກໍສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີ FC ນັດຊ່າງ ໝາຍຊ່າງ ເນາະ ໂດຍ ຊ່າງເພິ່ນວ່າ ເວົ້າຕະກີ້ນີ້ຄືວ່າ 120 ລ້ານເນາະ. ແມ່ນ 120 ໄປ ຄືທາງໜ້າເຮືອນນີ້ເລີຍ. ຮະ? ເອີ ເອົາ ແບບໃດ? ແບບນີ້ຂ້າງຫຼັງເລີຍ. ເອົາ ຊິນເຈົ້າ ຊິນເຈົ້າ. ສະບາຍດີ ສະບາຍດີອ້າຍ. ສະບາຍດີ. ໂດຍ 120 ລະຮອດເຮັດເຮືອນ ເຮືອນນີ້ ບ່ອນຖານນີ້ບໍ່ເຮັດເລີຍ. ທາງນີ້ນະບໍ່ເຮັດຫຍັງເລີຍບໍ່? ບໍ່ໄດ້ເຮັດຫຍັງໃຫ້ເລີຍບໍ່? ເທພື້ນກໍບໍ່ໄດ້ເທບໍ່? ເທພື້ນເທໄດ້ ໄດ້. ເອີ ບໍ່ ແຕ່ໂລຕິດບໍ່ໄດ້ ກະໂລຕິດບໍ່ໄດ້ 120. ເຮັດເປັນເຮືອນເລີຍ. ເຮັດໄດ້ແຕ່ຟາກນີ້ເນາະ. ເອີ ຟາກເຮືອນເລີຍ. ອໍ ໃຊ້ວ່າກະໂລຊອຍເບິ່ງຫ້ອງໜຶ່ງວ່າ ແລ້ວຢູ່ບໍ່ ບໍ່ ດ້ານລາມ ດ້ານລາມ ນຳກະໂລເຮັດ. ຮະ? ຄັບເຮັດ ຕົວນ້ອຍຂຶ້ນມາພີ້ ຕົວນ້ອຍ. ໂດຍ ດ້ານລາມ ດ້ານລາມ ໃກ້ຄິດໄດ້ດົນ. ຢູ່ຫຼັງເຊນຫຼັງເທື່ອ ມາຢູ່ໃກ້ໆລາວແດ່ເນາະ. ສະບາຍດີເດີພໍ່ເດີ. ສະບາຍດີ. ເອີ ເອົາເນາະ. ຢູ່ຕາງໜ້ານີ້ຫຼາຍບານປະຕູ. ຫຼາຍບານປະຕູ. ໃສ່ບານ ບານໜຶ່ງ. ແຕ່ວ່າລາວເຮັດ ວ່າມຸມນີ້ນະເຮັດແບບເປັນໂລ່ງເລີຍ. ເອີ ເປັນໂລ່ງ ໄດ້ ໄດ້ ບໍ່ໄດ້ໃສ່ຫຍັງ. ເອີ ກໍຄືແບບ ລາວວ່າລາວເຮັດແຕ່ທາງນີ້ໄປນີ້ ຫ້ອງເຮືອນເທົ່ານັ້ນ. ປະມານນີ້ 120 ລ້ານນີ້. ເອີ ແຕ່ນີ້ມານີ້ ມີຫຍັງເລີຍພີ່ນ້ອງ ມີແຕ່ເທພື້ນ ມີແຕ່ເທພື້ນໃຫ້ລ້າໆ ກະໂລກໍບໍ່ໄດ້ປູໃຫ້. ເອີ ທາງໃນນີ້ປູກະໂລບໍ່? ກະໂລໝົດ ກະໂລເບິດແລ້ວເບິດເລີຍ. ກະໂລນະ. ເອີ ໂລແລ້ວກະເພດານເນາະ. ບໍ່ ເພດານເລີຍບໍ່ໄດ້ ເພດານ ເພດານບໍ່ໄດ້ ເພດານເລີຍຍັງໄດ້. ເອີ ເຄື່ອງຊື່ປະມານ 80 ປາຍລ້ານແລ້ວ. ເຈົ້າກໍນັບອະ ອັດໝົດເລີຍອັນນີ້ໄດ໋ ເຈົ້ານະວ່າ ອັດ. ອໍ ອັນນີ້ຕ້ອງອັດໃຫ້ຢູ່ແລ້ວ ຝັ່ງນັ້ນກໍຕ້ອງອັດ ອັດ ເວົ້າຈະແຈ້ງໃຫ້ ໃຊ້ແຜ່ນນີ້ເອົາຈາມານັ້ນ ແຊນທີ່ເຈິງເລືອກ. ເປັນເງິນບາດເທົ່າໃດ 120 ລ້ານນີ້ຮະ? ບາດເປັນບານປະຕູນີ້ເປັນແບບໃດ? ບານປະຕູ ບານໜຶ່ງສອງບານນະ ພົ້ນໜຶ່ງສອງບານ. ໂຕຍາວບໍ່? ໂຕໃຫຍ່ສອງບານ ໂຕຍາວໂຕໃຫຍ່ກໍໄດ້. ອໍ ແບບວ່າເບື້ອງລະປ່ອງນະ ປ່ອງຢ້ຽມ ປ່ອງໜຶ່ງສອງປ່ອງ ໂຕນີ້. ອໍ ເຮົາສາມາດເລືອກໄດ້ເນາະ. ໄດ້ ສີ່ປ່ອງ ສີ່ປ່ອງ. ອໍ ໜຶ່ງ ທາງຫຼັງນີ້ບໍ່ມີບໍ່? ທາງຫຼັງບໍ່ໃສ່ບໍ່? ທາງຫຼັງກໍຕ້ອງໃສ່ໃຫ້ນຳ ໃສ່ບໍ່? ເຮືອນເນີ້ຍ ໜຶ່ງ ສອງ ສາມ ສີ່ ທາງຫຼັງເດ້ ຫຼັງໃສ່ເຮັດຫຍັງ? ມີປະຕູຫຼັງມາ ປະຕູຫຼັງ ມີແຕ່ປະຕູໃຫຍ່ອອກນອກ ຫຼັງບ້ານ ຫຼັງບ້ານ ຫຼັງບ້ານລະປະຕູອອກຫ້ອງເຮືອນຄົວ ປະຕູນ້ອຍເຮັດຈັກຫ້ອງເກາະ? ສອງຫ້ອງ ເອີ ສອງຫ້ອງ ຫ້ອງໜຶ່ງໃຫ້ແຕ່ງຈິງ ຫ້ອງໜຶ່ງ ບໍ່ ລຽນກັນນີ້ເລີຍເນາະ ແມ່ນ ລຽນກັນນີ້ເລີຍ ເບື້ອງນີ້ກໍໄດ້ ເບື້ອງນີ້ກໍໄດ້ ບໍ່ ເອົາເບື້ອງນີ້ແຫຼະ ປະຕູໃຫຍ່ ປະຕູໃຫຍ່ອອກໜຶ່ງ ປະຕູຍາວເນາະ ແມ່ນ ປະຕູ 80 ອອກທາງຫຼັງ ປະຕູ 80 ອອກທາງຫຼັງ ເອົາປະຕູແມັດເລີຍແຫຼະ ມັນຈະກວ້າງ ບໍ່ມີປະຕູແມັດ ມີແຕ່ 80 ອ້າວ ນີ້ ມີປະຕູນ້ອຍ ແລ້ວມີປ່ອງຢ້ຽມອັນໜຶ່ງອັນນີ້ອີກ ປ່ອງຢ້ຽມຫວາ? ອ້າວ ປະຕູນ້ອຍນີ້ປ່ອງຢ້ຽມແຫຼະ ໂອເຄ ອັນນີ້ບໍ່ ອັນນີ້ອັດເລີຍອັນນີ້ ອໍ ໂຕນີ້ເປັນມີ ບໍ່ ເບື້ອງນີ້ອັດເລີຍນີ້ ເບື້ອງນີ້ມີ ເບື້ອງນັ້ນຕ້ອງມີຢູ່ແລ້ວ ແມ່ນແລ້ວ ຝັ່ງນີ້ຕ້ອງອັດ ມີຫ້ອງ ປະຕູຫ້ອງອັນນັ້ນຕ້ອງມີ ໝ່ອງ ຂະໜາດເຈົ້າ ຫ້ອງຢ້ຽມ ເອົາກະດານ ຫາປ່ອງຢ້ຽມ ເອົາກະຊາຍໃຫ້ເນາະ ເຂົ້າໃຈ ຫຼຸດແດ່ບໍ່ໄດ້ບໍ່? ໄລ່ເຄື່ອງກັບແມ່ ເຈົ້າຊື້ເຄື່ອງມາ ເຈົ້າຈ້າງຂ້ອຍເຮັດກໍໄດ້ ເອີ ບໍ່ແລະ ແບບ ລາວມີເຄື່ອງແລ້ວກໍ ໄທອີກໄດ້ມື້ໜຶ່ງກໍ 500,000 ເປັນນ້ຳມັນເດ້ ຈັກ ເພາະວ່າຕ້ອງໃຊ້ຈັກເດ້ ມັນບໍ່ມີອັນນັ້ນ ພີ່ນ້ອງ ບໍ່ມີໄຟຟ້າ ເພາະວ່າກໍຊິຢາກລົມກັບອ້າຍເພິ່ນນະ ເພາະວ່າອ້າຍເພິ່ນນະມີຄົບທຸກຢ່າງກໍ ແມ່ນ ແຕ່ວ່າບໍ່ ມີໝົດ ຕ້ອງໄປຫາເຊົ່າບ່ອນອື່ນມາຫັ້ນນະ ລາຄາ 120 ລ້ານ ໄດ້ປູກະໂລໃຫ້ເນາະ ແຕ່ວ່າເພດານບໍ່ມີ ພີ່ນ້ອງເອີຍເນາະ ແຕ່ຂ້າງໜ້ານີ້ຄືເທໃຫ້ຊື່ໆເນາະ ສົມມຸດວ່າຕິດເດ້ຊະ ຕິດກະລຸງກະໂລນະ ເພີ່ມເທົ່າໃດ? ໂຕນີ້ລະຂ້ອຍກໍ່ໄດ້ ມັນທຸບດິນທຸບເອງເດ້ ດຽວນີ້ຍັງຕ່ຳເລີຍແມ່ນບໍ່? ໂດຍ ແມ່ນໆ ຕ້ອງໄດ້ຖົມດິນຂຶ້ນອີກນີ້ ມັນທຸບຕົວນີ້ອີກເລີຍ ທຸບດິນ ດິນລະຕັກເອງເອີຍ ເຈົ້າກໍ່ໂລດ ດິນຂ້ອຍຕັກເອງ ຮອດນີ້ເລີຍ ຕ້ອງຕໍ່ຂຶ້ນປະມານສ່ຳນີ້ ພີ່ນ້ອງເອີຍ ເພາະວ່າມັນເຕ້ຍເດ້ ທີນີ້ຂ້ອຍ 5 ລ້ານເນາະ ໃຫ້ງາມ ຂ້ອຍກໍ່ລະທຸບດິນມາແລ້ວຂ້ອຍຕິດກະໂລເລີຍ 5 ລ້ານ ໂຕນີ້ລະຊ່ອຍໄດ້ກັບເທກັບກະໂລນະ ເພີ່ມມາອີກ 5 ລ້ານ ກໍເປັນ 120 ລ້ານ ອໍ 120 ລ້ານ ເວົ້າລະເວົ້າຄັກແນ່ ລະຂ້ອຍກໍ່ໃຫ້ລາວ ລາວທຸບດິນມາເດີ ລະຂ້ອຍເທ ໂດຍ ທຸບດິນ ເພາະວ່າຕູ້ນ້ອຍເຈົ້າຕ້ອງຖົມດິນເອງເຈົ້າ ໄດ້ ດິນຢູ່ໃສເດ້ ບາດຕູ້ບາດນີ້ ຮະ ດິນມີຢູ່ ຊາຍເກົ່າ ຊາຍເກົ່າ ເອີ ຊາຍເກົ່າຢູ່ບ້ານນີ້ກໍໄດ້ ອັນນັ້ນເພິ່ນອັນນັ້ນເດ້ ບໍ່ໃສ່ໄດ້ໃຫ້ ບໍ່ໃສ່ຈະໂປນໃຫ້ທາງຫຼັງກໍຂ້າມ ບ່ອນທາງໄປໄຮ່ຊາວາເດ້ ເອົາດິນເຂົ້າມາ ເຮົາຕ້ອງກໍ່ຕົ້ນຂຶ້ນຕື່ມໆນະເນາະ ແມ່ນ ກໍຕ້ອງກໍ່ຝາຊາວຂຶ້ນອີກ ກໍ່ຂຶ້ນມາອີກ ຮອດນີ້ນະ ຍິ່ງຕ່ຳຍ່າງເມື່ອຍ ກໍ່ຂຶ້ນອີກ ແລ້ວກໍເອົາດິນມາຖົມໃສ່ ແມ່ນ ດິນຈະບໍ່ຍາກດອກ ຂຸດທາງໜ້າກໍໄດ້ດິນ ເວົ້າລະຢູ່ນີ້ລະປະຕູມ້ວນເລີຍ ປະຕູມ້ວນ ປະຕູເຫຼັກອະ ປະຕູມ້ວນເດ້ ເບື້ອງນີ້ເດ້ ໃສ່ປະຕູ ເບື້ອງນີ້ປະຕູຫຍັງ ເນາະ ປະຕູມ້ວນ ນ້ອງເພິ່ນອາດຊິ ບໍ່ ໃສ່ປະຕູມ້ວນ ເອີ ໃສ່ປະຕູນ້ອຍອັນໜຶ່ງເບື້ອງນີ້ ເພື່ອໃຫ້ເຂົາໄປເດັກນ້ອຍ ດຽວເຂົາໄຂ ປະຕູນີ້ກໍບໍ່ໄດ້ລວມກັບລາຄາທີ່ເວົ້າຫວາ ຫຼືວ່າຈັ່ງໃດ? ລວມໝົດ ລວມເບິດລະຫວາ? ລວມໝົດເລີຍ ອໍ ໂອເຄ ຂ້ອຍລວມອະ ລະດຽວນີ້ ລະຫ້ອງຢ້ຽມລະສີ່ບ່ອນເດ້ ລະຫ້າອັນ ປະຕູເຂົ້າຫ້ອງລະຫ້າອັນ ທາງໂນ້ນກໍອັນ ນີ້ກໍອັນ ຄັນຢາກເຮັດເຕັມແລ້ວກໍຈ່າຍເງິນຕ່າງຫາກ ບໍ່ ໂຕນີ້ບໍ່ເຮັດ ບໍ່ເຮັດກໍໄດ້ ຢາກເຮັດກໍຈ່າຍເງິນຕ່າງຫາກ ອ້າວ ໄດ້ ບໍ່ເຮັດ ຫ້ອງໜຶ່ງກໍບໍ່ ຫ້ອງຢ້ຽມອັນໜຶ່ງ ບາດເຂົ້າອັນໜຶ່ງ ແລ້ວຢາກເຮັດກໍເຮັດລະອຽດ ໂຕນີ້ຂ້ອຍ ອັນນີ້ເດ້ ຈື່ເປັນ 125 ລ້ານ ແມ່ນ 120 ກໍບໍ່ໄດ້ບໍ່? ເຮັດບໍ່ໄດ້ ຊື້ກະໂລລະ 5 ລ້ານແລ້ວ ຍັງບໍ່ຂາດຕິດ ຍັງບໍ່ເລີຍ ດຽວ ດຽວ ສົມມຸດວ່າເຮັດປະຕູມ້ວນຢູ່ນີ້ບາດນີ້ ປະຕູເລີຍ ບ້ານໜຶ່ງກໍ 6 ລ້ານ 6 ລ້ານເນາະ ບ້ານໜຶ່ງ 6 ລ້ານ ອັນນີ້ເວົ້າພື້ນວ່າ ເພາະວ່ານ້ອງເພິ່ນ ເພື່ອອະນາຄົດ ອະນາຄົດນ້ອງເພິ່ນຢາກເຮັດໄອ້ຮ້ານຄ້າຢູ່ນອກເດ້ ຝັ່ງນີ້ນະ ບໍ່ ອັນນັ້ນ ຕ້ອງໃສ່ແຕ່ອັນນັ້ນຢ່າງດຽວເນາະ ສົມມຸດ ປະຕູນີ້ ປະຕູມ້ວນໃນບ້ານໜຶ່ງ 6 ລ້ານ ສ່ຳບ້ານນ້ອງຊາຍນັ້ນ ຄືວ່າແລ້ວມັນກວ້າງເນາະນີ້ເນາະ ເພາະວ່າເຮືອນນ້ອງຊາຍລາວບໍ່ໄດ້ກວ້າງປານໃດ ຫັ້ນກໍໝົດເຝົ້າເລີຍ ຢ່າບໍ່ໃຫ້ເຝົ້າ ລາວວ່າລາວເຮັດຢູ່ພຸ້ນ 180 ລ້ານນັ້ນ ນ້ອຍກວ່າຂອງຂ້ອຍ ອັນນີ້ລາວຢາກຊ່ອຍຂ້ອຍ ບໍ່ ລາວຕ່າງຊ່ອຍນະ ບ້ານເມືອງຈັນເດ້ ມາເບິ່ງ ມາໄຟລາວຮຽບຮ້ອຍໝົດ ໄຟລາວເອງ ຈັກລາວເອງອັນນັ້ນ ອັນນີ້ມັນ ຫຼືວ່າເຮັດຫ້ອງນອນ ສີສານີ້ກໍລວມເບິດແລ້ວເນາະ ເນາະ ແມ່ນ ສີອັນເຮືອນສີຫຍັງກໍລວມກັນເບິດເລີຍ ລວມເບິດເລີຍ ແບບວ່າເລື່ອງຢູ່ເລື່ອງກິນນີ້ບໍ່ ບໍ່ຕ້ອງເປັນຫ່ວງນີ້ເນາະ. ລາວຊື້ມາໃຫ້ກິນເອງ ລາວກິນເອງລາວທຸກຢ່າງພີ່ນ້ອງເອີຍເນາະ. ເຮົາບໍ່ໄດ້ຫຍຸ້ງກັບລາວເລີຍ. ລາວກິນບໍ່ຄືເຮົາຢູ່ແລ້ວເນາະ. ມີແຕ່ໝູຕະຫຼອດ. ນີ້ລະກຳມະກອນຂ້ອຍນະ ໝົດວຽກແລ້ວ ໄປຫາວຽກນະ ຢ້ານມື້ໜ້າມີວຽກ. ກຳລັງປະມານ ໂດຍໆ 5 ມື້ລະວຽກໝົດ. 125 ລ້ານ ຄູນລົງເບິ່ງດູ. ຕ້ອງຫານ ຫານກ່ອນ 6 ສູນເນາະ. ຖືກບໍ່? ຖ້າເປັນ ຈະເປັນເງິນ 125 ລ້ານ ຫານ ຖ້າວ່າເປັນເງິນບາດເນາະ 6 ສູນ ຕົກຢູ່ປະມານ 189,393 ບາດ. ເກືອບ 200,000 ເນາະ ຕີໃສ່ 200,000 ໂລດລະ. ຖ້າເປັນເງິນເດືອນເດ? ເປັນເງິນເດືອນເທົ່າໃດ? ເຣດເທົ່າໃດປະມານ? ໄດ້ຢູ່ 2 ລ້ານເທົ່າໃດກໍ 2 ລ້ານ 1 ແສນ 1 ແສນ. ປະມານ 5,000 ມາ ຮະ? ປະມານ ເນາະ ນ້ອງຫຍໍ້ ຊື່ລັກນຳມັກເລີຍ ໝອກ ໝອກເດືອນ ປະມານນັ້ນແຫຼະ. ຮະ? ແຊຈີໂວ ໂອ້ ເດືອກເລື່ອງນັ້ນເນມາດູເດີ ປະມານ 6,000 ເນາະ ລອງໄດ້ຈຸດອ ເບັນລອງໄດ້. ສົມມຸດວ່າໃຫ້ເຂົາເຈົ້າ ເຮົາມີເງິນຫັ້ນນະ ເຂົາເຈົ້າກໍຖອຍເຂົ້າມາໄດ້ຢູ່ບໍ່? ພວກດິນພວກຫຍັງນີ້ ໄດ້ ດິນຖົມອັນນີ້ນະ ຈັກໜ່ອຍ ໂດຍສະເພາະຈັກໜ່ອຍຖົມກ່ອນ ຄົນເລີຍຢູ່ຖົມເລີຍ ຄັນລະເຈ ຂ້ອຍຊິຖົມດິນຫັ້ນເດ້ ນີ້ກວ້າງເຕີບເດ້ ຂ້ອຍເຮັດຕະກອງຫັ້ນ ກວ້າງເຕີບເລີຍ ຖົມເຂົ້າມາທາງນີ້ເລີຍ ຂຸດເຈີຍລົງໃຫ້ເຂົາເຂົ້າມາທາງນີ້ເລີຍກໍໄດ້. ເຮັດຈົນມັນແລ້ວກ່ອນ. ແມ່ນ ບໍ່ເຫິງດອກ ໄປຫາຂຸດດິນນີ້ ມື້ນີ້ສອງມື້ກໍແລ້ວຂຸດດິນ. ຕອນເຂົາເຈົ້າກໍ່ ເຂົາເຈົ້າກໍເຮັດໄປເລີຍນີ້ເນາະ. ແບບເຮົາບໍ່ເອົາຂຶ້ນໃຫ້ມັນສີສູງໆນະ ໃຫ້ເຂົາ ຂຶ້ນໃຫ້ມັນ ກ່ອນໜຶ່ງ. ຄັນບໍ່ທັນ ມັນເບິດລ້ຽວກໍເຈົ້າກໍ່ທາງນີ້ກ່ອນ ຂ້ອຍແປງນີ້ແລ້ວ ເຈົ້າຈັ່ງເອົາລົດເຂົ້າມາໃຊ້ ນີ້ກໍ່ຊຸມນີ້ກ່ອນ. ບໍ່ ແບບນັ້ນກ່ອນໜຶ່ງ ແລ້ວກໍເທອີກ 10 ເຊັນນີ້ລະພໍດີ. ພໍດີຊິມັງຂຶ້ນ ພໍດີສ່ຳນັ້ນ. ກໍແບບນັ້ນເທອີກ ນັ້ນແຫຼະ 10 ເຊັນ. ມັນນີ້ພື້ນອີກເດ້ ພໍດີຂຶ້ນສູງພື້ນ. ຄືດີໆຕອນນີ້ ພຽງນີ້ພໍດີເນາະ. ກໍຢູ່ກັນແລ້ວ ກາຍຫັ້ນອີກເພື່ອປູພື້ນຫັ້ນ. ເຈົ້າລຸຍໂລດ ລຸຍ ຄັນວ່າເຮັດລຸຍ ເຮັດຕັກດິນໂລດ. ດຽວເຮົາໄປແຈ້ງຜູ້ໃຫຍ່ເພິ່ນກ່ອນ ຄັນວ່າເພິ່ນຕົກລົງແລ້ວ ເຮົາກໍຊິໃຫ້ ດຽວຊິບອກເຈົ້າອີກເທື່ອໜຶ່ງດອກເນາະ ໃຫ້ອ້າຍເພິ່ນມາປະເມີນໃຫ້ແລ້ວເດ້ ວ່າເພີ່ມມາຈາກໝ່ອງນີ້ກໍປະມານ 125 ລ້ານ. ເບິ່ງກ່ອນ ແບບວ່າເພິ່ນ ເຮົາຊິໄປແຈ້ງເພິ່ນແລ້ວກໍເພິ່ນໂອເຄ ຄັນວ່າເພິ່ນໂອເຄແລ້ວກໍຊິ ນີ້ແຫຼະ ບອກຕູ້ນ້ອຍແລ້ວກໍໃຫ້ເຈົ້າມາລົງມືໃຫ້ເລີຍຫັ້ນນະ. ເພາະວ່າເຮົາກໍລົມກັບເພິ່ນມື້ຄືນນີ້. ແມ່ນ ກໍເລີຍຢາກໃຫ້ມາລົມວ່າຊິໃຊ້ປະມານເທົ່າໃດ ຈັກພັນຫຼຽນ. ອັນນີ້ເຮົາໄລ່ເບິ່ງປະມານ 6,000 ຫຼຽນ. ແມ່ນ 125 ຕາມຍາວ ຕາມຍາວ. ເພິ່ນຊ່ອຍໄດ້ສ່ຳໃດກໍ ເຈົ້າວ່າເຈົ້າໃສ່ປະຕູໝ່ອງນີ້ກັບໝ່ອງນີ້ ຊິເອົາໝ່ອງໃດເຈົ້າວ່າ? ຊາຂ້ອຍຄິດນະ ອັນນີ້ຄິດແຕ່ວ່າມັນກໍຊິໃຊ້ງົບຫຼາຍ. ແມ່ນ ກໍຄືອະນາຄົດຂອງນ້ອງແຕງຈິງເພິ່ນນີ້ ບັດລາວມີເງິນ ບັດລາວມີເງິນໃຫ້ລາວອັນນັ້ນ ແມ່ນ ເນາະ ເຮັດ ເພາະວ່າໃຫ້ ຈັ່ງໃດກໍໃຫ້ເຂົາເຈົ້າໄດ້ຢູ່ ເພາະວ່າມັນຊິຮອດໜ້າຝົນໜ້າຫຍັງແລ້ວຫັ້ນນະ ອັນມັນໄດ້ເຮືອນຫຼັງໃຫຍ່ຢູ່ນີ້ກໍຖືວ່າໂອເຄແລ້ວເຂົາວ່າເນາະ. ອັນນີ້ກໍແລ້ວແຕ່ຜູ້ໃຫຍ່ໃຈດີເພິ່ນນະ. ແມ່ນຫັ້ນແຫຼະຕູ້ ບໍ່ຍາກດອກ ເພິ່ນກໍຊິກະລຸນາເນາະ. ເພິ່ນກະລຸນາ Được không, không chờ đồ gió à? ອັນວ່າລະຖາມເມຍລາວ ຫຼືວ່າເຮົາເຮັດປະຕູຕະຄາມາກ່ອນ ອັນນີ້ກະເພິ່ນເຮັດທຳນີ້ປູແລ້ວຮຽບຮ້ອຍ ປະຕູນີ້ໃສ່ນຳຫຼັງກໍໄດ້ເນາະ. ແມ່ນໆ ບໍ່ຍາກດອກ ບໍ່ຍາກດອກ ເງິນເຮົາໃສ່ນຳຫຼັງ ປູກະໂລງກະໂລແລ້ວ. ແມ່ນ ໄວ້ ໝົດເງິນໝົດຫຼາຍ ກິນເຂົ້າແລ້ວນີ້ກໍ ໂອ້ຍ ໝົດເງິນໝົດຫຼາຍ ເປັນບຸນກຸສົນແຫຼະເນາະ. ຖ້າເພິ່ນແບບກະລຸນາຊ່ອຍມາແບບ ແມ່ນ ຄືທີ່ເພິ່ນເວົ້າຫັ້ນນະເນາະ. ແມ່ນ ແມ່ນ. ອັນນີ້ຄະແນນໄດ້ຢູ່ດີແລ້ວ. ໂອ້ ຖືວ່າສຸດຍອດແລ້ວນະ. ແມ່ນ ເພິ່ນຊ່ອຍໄດ້ຊ່ຳນີ້ກໍພໍ ອັນນີ້ນຳຫຼັງກໍໄດ້. ນຳຫຼັງນີ້ກໍໂຕນ້ອຍແລ້ວ ຫາເງິນຂາຍໄກ່ ຫາຂໍ ຫາເຮັດ ນີ້ ອັນນັ້ນໃຫ້ລູກສາວ. ຈະເວົ້າ ເວົ້າແລ້ວຄືວ່າເວົ້າເອົາ ເຫັນເພິ່ນຊ່ອຍ ຫຼຸບ 4 ລ້ານສອງຖ້ຽວ ທັງຕາຍທັງຫຍັງ ທັງຕາຍທັງຫຍັງ ຊື້ມາຫຼຸບ ເຈົ້າ ສອງຖ້ຽວ ເຈົ້າຫຼຸບ 4 ລ້ານ. ເອົາເງິນຕົ້ນນັ້ນທີ່ເພິ່ນຊ່ອຍບໍ່ໄປລົງທຶນນະ? ບໍ່ ເພິ່ນຊ່ອຍໄປຊື້ເຄື່ອງໝົດ ເງິນເພິ່ນຊ່ອຍບໍ່ໄດ້ຕ້ອງ. ເງິນເຈົ້າຂອງ. ເອີ ເງິນເຈົ້າຂອງ ໄປຢືມເຂົາເອງ ໄປຂາຍ ກໍຄືຢາກ ໂອ້ ເງິນເພິ່ນຊ່ອຍແຫຼະ ອີນາງໃຫ້ອັນໄປຊື້ດິນຈີ່ ຊື້ດິນຈີ່. ແລ້ວເງິນ ແລ້ວເຫຼືອເທົ່າໃດມັນໂຮມໃສ່ຕົວໝູນັ້ນໜ້ອຍໜຶ່ງ ມັນເອງໃຫ້ມັນມີ ເງິນທຶນເຈົ້າຂອງ ແລ້ວກໍໄປລົງທຶນໃສ່ໄກ່ລົດເບິດເລີຍ. ແມ່ນ ມີແຕ່ໄປຢືມຜູ້ອື່ນ ອັນເງິນທຶນໄກ່ ອັນເງິນຕົວນີ້ແຫຼະ ເພິ່ນຊ່ອຍນີ້ ຂອງລູກຫຼະ ເຮັດໃຫ້ລູກ. ເງິນແນ່ 2,000 ໄດ້ນີ້ເນາະ. 2,000 ກ້ອນຈະຖືກ 6 ລ້ານ 6 ມັນຫຼຸດໃຫ້ແສນໜຶ່ງ ເຫຼືອ 6 ລ້ານ 5. ດຽວນີ້ລາວເວົ້າລາວເຮັດ ບໍ່ຕ້ອງຊື້ຕື່ມ ມີແຕ່ລາວເຮັດເລີຍ 100 ກວ່າລ້ານ ລາວເຮັດເອງເລີຍ. ມີຫຍັງຂາດລາວກໍເອົາມາໃສ່ ເຮັດເລີຍ ບໍ່ຕ້ອງຊື້ອີກ ດິນຈີ່. ບໍ່ ເພິ່ນເລີຍດິນຈີ່ຢູ່ນີ້ອີກເດ້ ກ່ອນມີຫຍັງບໍ່ພໍກໍສ້າງມາອີກເດ້. ເອີ ເຂົ້າໃຈ ເຈົ້າໄລ່ຕົວນີ້ແລ້ວ ແຕ່ວ່າຕົວອື່ນເຈົ້າ ແມ່ນ ເອີ ຕົວນີ້ເຈົ້າໄລ່ຕົວນີ້ ຕົວບໍ່ພໍແລ້ວເຈົ້າຈ່າຍເອງ. ແມ່ນ ລາວໄລ່ຕົວນີ້ເລີຍ ດິນຈີ່ລາວ ໄລ່ຕົວນີ້ເລີຍ. ແມ່ນ ແຕ່ວ່າບໍ່ພໍເທົ່າໃດແລ້ວ ລາວ ຂອງລາວເອງບັດນີ້ ຂອງລາວເອງແລ້ວ. ກໍພີ່ນ້ອງເອີຍເນາະ ປະມານນີ້ພີ່ນ້ອງເອີຍເນາະ ລາຄາ ມັນລູກ ລູກຈະໄດ້ເອົາເທົ່າ 125 ລ້ານ ມີປັນຍາເຮັດໃຫ້ລູກ ເພິ່ນຊ່ອຍລູກແລ້ວ ບໍ່ແຕະຕ້ອງຂອງມັນ ໃຫ້ມັນໄດ້. ກຳມະກອນນີ້ຄືຊິຫຼາຍຄົນຢູ່ເນາະ ກຳມະກອນຂອງລາວ. 10 ມື້ແລ້ວ. 10 ມື້ແລ້ວ. ຮະ? 10 ມື້ ກວ່າ 10 ມື້ຄ່ອຍລົງ. 10 ມື້ແລ້ວແຫຼະ ບໍ່ແມ່ນລາວເດ້. ອໍ 10 ມື້ ບອກວ່າ 10 ມື້ຄ່ອຍລົງ. 10 ມື້ ໃຊ້ເວລາ 10 ມື້. 10 ມື້ແລ້ວ. ໄອ້ຍະ. ໂອ້ໂຫ ໂອ້ ແລ້ວມື້ໜ້າເຂົາມາຈະເບິ່ງ ຂ້ອຍເຮັດ 10 ມື້. ໂອ້ ຢ້ານບໍ່ຮອດ ຢ້ານບໍ່ຮອດນີ້ ແລ້ວເຮັດເຮືອນມັນຍັງໄງ? ໄດ້ຫ້ອງນ້ຳມັນຍັງເຮັດສາມທິດແລ້ວ. 10 ມື້. ຮະ? ຫ້ອງນ້ຳຂ້ອຍຢ້ານມື້ດຽວເນາະ. ຫ້ອງນ້ຳມື້ດຽວແລ້ວ. ມື້ດຽວ ເພາະວ່າ ຫ້ອງນ້ຳນີ້ມື້ດຽວ ມື້ດຽວແມ່ນຄວາມເຮົາເລີຍຫັ້ນແຫຼະ ພີ່ນ້ອງເອີຍ. ຢູ່ນີ້ 10 ມື້ ມາກວ່າ 15 ມື້ແລ້ວຄ່ອຍລົງ. ເອີ ກວ່າ 10 ມື້ ຫຼຸບຄ່າກຳມະກອນ. ທຳເວລາແມ່ນຄວາມລາວຫັ້ນແຫຼະ. ກຳມະກອນວຽດມື້ໜຶ່ງ 800,000 ກິນເຂົ້ານ້ຳລະ 900,000 ນ້ຳມັນນ້ຳຫຍັງ ຕຳຫຼວດ. ກວ່າ 10 ມື້ແລ້ວຫຼຸບມັນນະ. ກວ່າ 10 ມື້ແລ້ວຫຼຸບ 100 ປາຍລ້ານນີ້ພີ່ນ້ອງເນາະ. ແລ້ວຄ່ອຍມາເຮັດ ກວ່າ 10 ມື້ແລ້ວຄ່ອຍຫຼຸບໄປເລີຍແລ້ວ. ຕ້ອງເລັ່ງເນາະ ຕ້ອງເລັ່ງໃຫ້ກຳມະກອນ. 120 ຕ້ອງຄຸມ ກໍປະມານ 3 ມື້ແລ້ວໝົດ. 125 ລ້ານບໍ່? ຕົວນີ້ບໍ່ໄດ້ 3 ມື້ແລ້ວເບິດ. ບໍ່ ກໍປະມານ 3 ບໍ່ບຸນ ຕົວນີ້ບໍ່ໄດ້ໃຫ້ລາວໃສ່ບໍ່? ບໍ່ໄດ້ໃສ່ກໍໄດ້ເນາະ. ຕົວນີ້ບໍ່ໄດ້ໃຫ້ລາວໃສ່ຕິ ໄລ່ແຕ່ 120 ລ້ານນີ້ເນາະ. ໄລ່ທາງໃນນີ້ 120 ລ້ານ ແມ່ນ. ແຕ່ວ່າ 125 ນະ ເພິ່ນອັນນີ້ໃຫ້ ທີ່ເຈົ້າວ່າປູກະໂລໃຫ້. ບໍ່ ອັນນີ້ ເທກັບປູກະໂລໃຫ້. ເທປູກະໂລ. ເທກັບປູກະໂລໃຫ້ 125. ເອີ ກັນປະຕູອັນນີ້ຕ່າງຫາກອີກ. ແມ່ນ. ປະຕູ ບານໜຶ່ງ ບານໜຶ່ງ 6 ລ້ານ. ບານໜຶ່ງ 6 ລ້ານ. ເອີ ຊາຍໄປໄດ້ກໍຊາຍ. ອັນນັ້ນຫາເງິນຊື້ເອງ ໄປຊ່ອຍຊ່ຳນີ້ເຫຼືອຕາຍ. ຫາເງິນກ່ອນ ໄດ້ຊ່ຳໃດກໍຊື້ ມີປັນຍາຊື້ ຊື້ ບໍ່ມີປັນຍາຊື້ລະປະ ໃຫ້ອີນາງໃຫຍ່ຫາເອງ ເທົ່ານັ້ນແຫຼະ. ອັນນີ້ເພິ່ນກໍຊ່ອຍເບິດຫຼາຍ ແລ້ວ ດຽວເຮົາຊິໄປລົມກັບເພິ່ນອີກວ່າ ຄັນວ່າເພິ່ນຊ່ອຍໄດ້ກໍ ແມ່ນ ຊິອັນນີ້ຊິປູໃຫ້ເລີຍນະ ປູກະໂລໃຫ້ເລີຍນີ້. ຕຣົງນີ້ແຫຼະ ອະນາຄົດກະຖ້າເບິ່ງນຳກັນວ່າຊິເປັນຈັ່ງໃດເນາະ. ເພິ່ນໄດ້ຢູ່ສ່ຳນີ້ກໍຖືວ່າເປັນບຸນຂອງເພິ່ນ. ໂອ້ຍ ສາທຸແລ້ວ ຊາດນີ້ນະ. ເພາະວ່າເຮືອນຫຼັງນີ້ປຸກມາໄດ້ເກືອບ 10 ປີແລ້ວ. ແມ່ນ. ມັນຈົນເປັນຂີ້ເຖົ່າຂຶ້ນແລ້ວເນາະ. ເສົາກໍຈົນແຕກໝົດເຂົາ. ເສົານີ້ມັນກໍບໍ່ຄ່ອຍຕົງປານໃດນີ້ເນາະອ້າຍເນາະ. ແມ່ນ. ແຕ່ວ່າເພິ່ນຕິດຕັ້ງກໍ ໂອ້ ພີ່ນ້ອງ ແລ້ວແຕ່ເພິ່ນຊິເຮັດໄປ. ເຮັດເປັນໂຊມາ ມາງາມເລີຍ. ເອີ ເຮັດໂຊໝົດງາມເລີຍເນາະ. ເອີ ລາວເຮັດ ຍອມຮັບວ່າຊ່າງເຂົາເຈົ້າ ຊ່າງຫວຽດເພິ່ນເຮັດງາມຢູ່ແລ້ວ ພີ່ນ້ອງ ເຮັດເຮືອນນະເນາະ. ແບບອີກຢ່າງໜຶ່ງ ອັນນ່າ ອ້າຍເພິ່ນແຮ່ງຮັບເໝົາກໍ່ສ້າງຢູ່ແລ້ວຫັ້ນນະເນາະ. ຄືແບບເພິ່ນເວົ້າແລ້ວ 10 ມື້ວ່າເຮັດໃຫ້ມັນແລ້ວ ປາດໂທ້ 10 ມື້ແລ້ວເດ້. ຖ້າເລີຍ 10 ມື້ຫຼຸບລາວ. ຍັງໜ້ອຍດຽວ ທາສີ 10 ມື້ແລ້ວ 10 ມື້. ເອີ ເນາະ ລອຫຼັງຄາ 3 ມື້ກໍ 3 ມື້ກໍ ເອົາຫຼັງຄາ 3 ມື້ແລ້ວວ່າ 3 ມື້. ພຸ້ນ 15 ມື້ ກັບປຸງຫຼັງຄາກັບຫຼັງ 15 ມື້. ຫຼັງຊ່ຳໃດຫາອ້າຍ? ຄືຕົວນີ້ເລີຍ. ແບບນີ້ເລີຍ. ເອີ ທັງມຸງຫຼັງຄາເລີຍນະ. ເຮືອນຕູ້ນ້ອຍຂະໜາດເທົ່າໃດນີ້ ເຮົາຍັງບໍ່ໄດ້ຮູ້ເລີຍ. 7 ຄູນ 12 ແລ້ວຄັນໄລ່ລວມນີ້ ຄັນໄລ່ແຕ່ຄາໄປນີ້ ແຕ່ຫ້ອງນີ້ໄປ 7 ຄູນ 8. ຈັກກະເລກວ່າຈະບໍ່? 7 8 ໂຕນີ້ນະປະມານ 100 ລຽບຮ້ອຍໝົດ 130 ແມັດກະເລ. 30 ແມັດກະເລ. ເຮືອນຢູ່ພຸ້ນລະ 15 ມື້. ເຮັດອັດມາແລ້ວເຫຼັກຫັ້ນເນາະ ທັງຊີມັງກໍ່ເບິດແລ້ວບັດນີ້ ເຮັດມັນງາມ. ສ້າງເອົາ ສ້າງມາດຕະຖານເລີຍຄັກ ພີ່ນ້ອງເອີຍເນາະ. ມື້ດຽວແລ້ວມັນອອກໝົດແລ້ວ ຈຳໜຶ່ງ ເພາະວ່າ ເພື່ອເທຄານອີກເນາະ ຂອງເພິ່ນຄົບທຸກຢ່າງ ຄານອີກເດ້ ຄານພວກຢ້ຽມອີກເດ້ ຕ້ອງໃສ່ຄານນີ້ ເບິ່ງແລ້ວກໍຄືຊິ 10 ມື້ຍັງ 20 ກວ່າ ແນ່ ລາວກໍຕ່າງຊ່ອຍປະຕູນ້ອຍເດ້ ຄະແນນ ຊ່າງອື່ນບໍ່ຮູ້ວ່າເພິ່ນຊິເວົ້າລາຄາເທົ່າໃດເນາະ. ແມ່ນ ຊ່າງອື່ນເພິ່ນບໍ່ມີອັນນັ້ນ ບໍ່ມີເຄື່ອງມື. ແມ່ນນະ ເຈົ້າຊ່າງເຄື່ອງມາກໍໄດ້ ກໍຮັບເໝົາ 60 ລ້ານ ເຄື່ອງເຈົ້າເອງ ເຈົ້າຊ່າງມາໃຫ້ຂ້ອຍ. ກໍຄືລາວເອົາຄ່າມືລາວນີ້ 60 ລ້ານ ເຄື່ອງເຈົ້າຊ່າງມາ ກໍໄດ້ ແຕ່ວ່າເຄື່ອງເຮົານີ້ກໍ ໂອ້ ແມ່ນຫຍັງເຈົ້າຊ່າງມາກໍໄດ້. ນີ້ແຫຼະ ເພາະວ່າຮ້ານລາວຂາຍເຄື່ອງເລີຍເດ້ ຮ້ານລາວຂາຍຢູ່ຊິໂມນບໍ? ສາມຄົນ ສາມຄົນເທົ່ານັ້ນນະເຮັດ ບໍ່ແມ່ນ ສາມຄົນ ເຈົ້າເຮັດງານໄວເນາະ ສາມຄົນ. ອັນນີ້ ແມ່ນ ເອົາສາມຄົນໜຶ່ງໄດ້ຫັ້ນ ບໍ່ແມ່ນຫຼາຍ ສາມຄົນ 10 ມື້ ສາມຄົນ ສາມຄົນ ສາມຄົນນີ້ກໍງານໄວເນາະ ສາມຄົນກໍໄດ້. ວ່າຍັງ ເວົ້າຍັງກໍ່ບົບເດ້ ພາສາຈີນ. ກໍ່ບົບ. ອ່ະ ດຽວຊິໄປແຈ້ງຜູ້ໃຫຍ່ເພິ່ນເນາະ ຄັນວ່າເພິ່ນສູ້ໄດ້ກະຄືຊິໄດ້ໃຫ້ອ້າຍເພິ່ນມາລົງມືເລີຍເນາະ. ຂະໜາດປະຕູມ້ວນນີ້ກໍຟາກໜຶ່ງກໍເປັນເທົ່າໃດແຫຼະ ພີ່ນ້ອງເອີຍ. ເບິ່ງໜຶ່ງໄດ້ບໍ່ 500 ບໍ່? ເປັນສາກເນາະ ວ່າເຮົາຊິຈ້າງຊ່າງລາວ ເຮົາຕ້ອງໄປຫາອີກ ແມ່ນ ເຄື່ອງອຸປະກອນບໍ່ຄົບອີກ ແມ່ນ ໃຊ້ເວລາ ຄືວ່າຊ່າງວຽດເພິ່ນກໍມີ ຄັນວ່າເພິ່ນຕົກລົງແລ້ວ ເຂົາກໍ່ໂຕນີ້ກ່ອນ ເຮົາໄປຂົນດິນໃສ່ຫ້ອງນັ້ນກ່ອນ. ແມ່ນ ຮຽບຮ້ອຍເບິດ ທັນໃຈ 10 ມື້ແລ້ວ. ສີສາກໍຢູ່ໃນຫັ້ນເບິດ ອີຫຍັງກໍຄົບເບິດທຸກຢ່າງເລີຍນະ. ຈົບໃນໝ່ອງດຽວນະ ເອົາງ່າຍໆ ໃນ ບໍ່ເຮັດໂຕນີ້ນະ ລາຄາ ຖ້າເຮົາເຮັດແຕ່ມຸມນັ້ນນະ ກໍຊິ 120 ລ້ານ ເຈົ້າຕຽງນະ ເວົ້າເນາະ. ແນວປູກະໂລນີ້ລາວກໍຊິເອົາເພີ່ມ ເບິດ ເຈົ້າດຳໆ ບໍ່ເດີນີ້. ຕູ້ນ້ອຍຕ້ອງຫາດິນມາຖົມໃຫ້ມັນຂຶ້ນປະມານ ນາຍໂມໄລ່ກະຕຳນະເຕີຈອງ ເນາະ ປະມານ ນ້ອຍຈອລະກ່ອນນີ້ຫັນບຽດກະດັງນັ້ນເອົາເຕີໄລ່ດີລຸນ ຕູ້ນ້ອຍເດດອກ ຕູ້ຊິນັ້ນ ໃຫ້ເຝົ້າໃຫ້ເຂົາເອົາໄປ. ກຳມະກອນລາວເຮັດ ທາງນັ້ນນ້ອຍໄລ່ສັດ ຂອງໄລ່ສັດລະ ຂອງຈູນາດ ຂອງຈູນາດອັນນ້ອຍ ເຖິງເຕີບພຸ້ນແຫຼະ ຄິດວ່າ ເຈັດຮ້ອຍໄງນະ ຊິນຂອງໂລມາ ກະທັງນະແດມເວ ອັນນະເຈີຂອງຈູນາດ. ລາວເວົ້າເຮົາເມືອໄດ້ກະດາດນະ ຈະໄດ້ອາຍລາວອາຍ ນະ ນຳໄກເນີ ຈະນຳໄກໝໍ ເພື່ອຊັດເຊີນເໝີຍຮະ ຫັນວຽດຫັນທາງນະແດມເວ ເງຍຈັນຕອກ ທາງເດນະແດມເວ ເອົາຕູ້ນ້ອຍເດ ເອົາຕູ້ຊິນຫັນ ແມ່ຕູ້ນີ້ແດມເວ. ຄືວ່າແລ້ວ ລາວກໍລູກສອນວຽດຄືກັນເນາະ. ເອົາເນາະ ກະປະມານນີ້ແຫຼະເນາະ ດຽວເຮົາກະຊິໄປບອກນັດໝາຍກັນອີກເທື່ອໜຶ່ງ ຄັນວ່າຜູ້ໃຫຍ່ເພິ່ນພ້ອມຫັ້ນນະ ພີ່ນ້ອງເອີຍເນາະ. ເຮົາກໍຊິມາ ເບິ່ງອັນນີ້ ຄັນລາວຕັ້ງໃຈເຮັດບໍ່ຮອດ 6 ມື້ ເຮັດເຫຼັກນີ້ບໍ່ຮອດ 6 ມື້ຊ່ຳນີ້ ເພາະວ່າລາວເອົາເຄື່ອງມາບໍ່ຄົບຊື່ແລ້ວຈັ່ງ ນີ້ແຫຼະ ຜູ້ຮັບເໝົານີ້ແຫຼະ. ຫຼັງຄາກັບລາວເຮັດບໍ່ພໍເທົ່າໃດມື້ພີ່ນ້ອງ ປະມານ 3 ມື້ບໍ ຫັ້ນແຫຼະ 3 ມື້ ແລ້ວວ່າມື້ທີ 4 ເນາະ ເຮັດໜ້ອຍດຽວ ເພາະວ່າເຄື່ອງບໍ່ພໍເດ້ ເຄື່ອງບໍ່ພໍ ແລ້ວກໍເລີຍໄດ້ ລະເມືອພັກຜ່ອນ ລະເມືອເອົາເຄື່ອງ. ອັນນີ້ແຮ່ງປຶບປັບ ແຮ່ງກໍໄດ້ຂຶ້ນຢູ່ໄວແລ້ວເນາະ. 10 ມື້ກໍບໍ່ຮອດສົງການຊ້ຳແລ້ວ. ໄດ້ຢູ່ແລ້ວເນາະ ຂຶ້ນປີໃໝ່ສົງການເລີຍ. ໂອ້ຍ. ເນາະ. ແມ່ນແຫຼະ ຄັນວ່າເຮົາໄດ້ລົງມືເຮັດເນາະ. ປະມານ ໂດຍ 4-5 ມື້ມາເຮັດ. ບໍ່ ສົງການກໍພັກບໍ່? ປີໃໝ່ລາວພັກບໍ່? ວຽກບໍ່ພັກ. ບໍ່ແມ່ນ ຢາກພັກໄດ້ພັກມື້ໜຶ່ງ ບໍ່ພັກ ບໍ່ຢາກພັກ. ລາຍໄດ້ຫຼາຍເດ້ເນາະ ເບິ່ງ ພັກມື້ໜຶ່ງ. ຢາກພັກ ພັກມື້ໜຶ່ງ. ໂຮງແຮມຢູ່ອັນນັ້ນ ທາງຫຼັງວັດກໍລາວເຮັດແຫຼະ. ໂຮງແຮມຂາວໆ ຫັ້ນ. ທາງຫຼັງວັດກັບອັນນັ້ນ. ໂດຍ ໂດຍ. ເວົ້າແລ້ວເວົ້າໂລດ ລາຄາຊ່ຳນັ້ນໂລດ ວ່າໃຫ້ຫຼຸດກໍບໍ່ຫຼຸດເນາະ. ກໍເລີຍລາຄາຄັກແນ່ແລ້ວ. ລາວຄິດມາຮຽບຮ້ອຍແລ້ວ. ຫຼຸດ ຫຼຸດກີບໜຶ່ງບໍ່ໄດ້. ມີຫຼາຍຫຼັງຄືແບບນີ້ກໍເຮັດຫຼາຍຫຼັງແລ້ວ. ລາຄາຄືເກົ່າ ດຽວນີ້ເຄື່ອງລະຂຶ້ນເດ້. ກໍເຮັດຫຼາຍຫຼັງແລ້ວ. ແລ່ນມາໃສ່ບຸນຢູ່ແຄມທາງເລີຍ ຈັກບັກໃຈ ເຮືອນບັກໃຈແລ້ວ ຈະມາຈະຖາມເຮັດເທົ່າໃດ. ໂອ້ 180 ລ້ານ. 180 ລ້ານ ແລ້ວຫ້ອງນອນຫ້ອງໜຶ່ງເດ້. ເກືອບ 200 ເນາະ. ເຮືອນຊ່ຳນີ້ຮຽບຮ້ອຍ ມັນໄດ້ 200. ເພາະມັນກໍກວ່າ 200 ນີ້ກໍ 38 40 ແລ້ວຢູ່ນີ້ກໍ ຫຼັງຄານີ້ກໍ 50 ເດ້. ຫຼັງຄານີ້ 50 ບໍ່? ລວມ 38 30 ເຄື່ອງ ບັດນີ້ລາວຊື້ເຫຼັກຕື່ມໄດ້ ເຫຼັກຕົວນັ້ນ ລຸງເຮີມຊື້ໄດ້ເຫຼັກຕົວນັ້ນ 4 ລ້ານປາຍ. ລຸງເຮີມຊື້ຕ່າງຫາກໄດ້ເຫຼັກກະເບື້ອງນັ້ນ. ບັດນີ້ເຫຼັກເຮົາອີກ ເຫຼັກເກົ່າເຮົາອີກ ອັນນັ້ນໄປຊື້ເຫຼັກໃໝ່ມັນແຮງກວ່າເນາະ. ເອົາເນາະ ມັນເນາະ. ຄັນວ່າຕົກລົງ ໄດ້ລົງກັບຜູ້ໃຫຍ່ເພິ່ນກ່ອນ. ແມ່ນໆ ມີແຕ່ຄັນວ່າຜູ້ໃຫຍ່ເພິ່ນຕົກລົງແລ້ວ ເຮົາຊິແຈ້ງອ້າຍໄປອີກເທື່ອໜຶ່ງເດີ. ໂອເຄ ຕົກລົງມາຂຽນລະອຽດໃນ ໂດຍ ຢ້ຽມຈັກບ້ານໃນບ້ານໂຕໃດ ໂດຍ ໂດຍ ໂຕໃດ ກາ ໂດຍ ໂຕກວ້າງແບບໃດນະ ໂດຍ ຊີ້ແບບໂຕໃດນະ ຊີ້ແບບໃດນະ. ຖ້າເພິ່ນໂອເຄ ເພິ່ນໂອເຄຕົກລົງວ່າຊິເຮັດ ແລ້ວເຮົາຊິຈົດ ປູອຽງຈັກບານ ປະຕູຫຍັງ ສີຫຍັງ ສີຫຍັງເນາະ ສະເປັກເຮືອນນະ ໃຫ້ເຈົ້າເບິ່ງເທື່ອໜຶ່ງເນາະ. ມີແບບຢູ່ບໍ່ຊະ ແບບໃຫ້ເບິ່ງບໍ່? ແບບເຮືອນນະ ແບບເຮືອນເພິ່ນບໍ່ຖ່າຍຮູບ ຈຸດໃດມາແຕ່ໃດ ແບບ ຊົງໂມເດີນນີ້ ມັນກໍບໍ່ໄດ້ມີຫຍັງມາກມາຍຕິເນາະ. ມັນມີຫຍັງ ຫຼັງຄາແລ້ວ ຢູ່ໃນນີ້ເຮັດຕົກແຕ່ງນີ້ ມັນບໍ່ໄດ້ມີຫຍັງຫຼາຍເດ້ ມຸງຫຼັງຄາແລ້ວເດ້ ມີແຕ່ກໍ່ຂຶ້ນ ກໍ່ຂຶ້ນແລ້ວກໍຫາ ອັນວ່າໜ້າຕ່າງເຈົ້າຊິເອົາແບບໃດແຄ່ນັ້ນແຫຼະ ມັນກໍບໍ່ໄດ້ອັນນັ້ນ ເອົາແບບຍາວງາມເນາະ. ເອົາແບບຍາວ ແບບຍາວເດ້ ແບບຍາວ ແບບຊອຍ ຊອຍງາມເລີຍ. ກວ້າງ ແລ້ວແຕ່ເພິ່ນ ເຮົາບໍ່ຮູ້ຈັກໂຕ ບໍ່ເຄີຍເຫັນນະ. ມັນມີສອງບານ ມັນມີແມັດ 5 ແດ່ ແມັດ 20 ແດ່ ແມັດ 40 ແດ່. ເພາະມັນຍາວງາມກວ່າເນາະ ແບບຍາວ. ແບບຍາວອະ. ອັນໃດເຮົານັ້ນຕາ ແມັດ 20 ແມັດ 20 ແມັດ 5 ແຫຼະ ປະມານແມັດ 20 ແມັດ 5. ຍາວຂຶ້ນແບບນີ້ນະ ຍາວຂຶ້ນແບບນີ້ ຍາວຂຶ້ນແບບນີ້ອະ. ຕົວນີ້ຕັ້ງ ບໍ່ງາມ ບໍ່ງາມບໍ່? ເຮືອນມັນຕ່ຳ ເຮືອນມັນໄປ ແບບເບິ່ງລວດລາຍນຳອ້າຍເພິ່ນກ່ອນ ແບບວ່າໃຫ້ເພິ່ນວາດໃຫ້ເບິ່ງກ່ອນ. ຍາວລະສາມອັນບໍ່? ສອງ ສອງ ແບບນີ້ງາມ. ອໍ ໂອເຄ ເຂົ້າໃຈແລ້ວ. ຕັ້ງບ່ອນສູງລະເຫັນເຮືອນຍັງຕ່ຳ ສູງຕັ້ງບໍ່ໄດ້ ບໍ່ງາມ. ເຮັດໄດ້ມັນບໍ່ງາມ ຕົວນີ້ກວ້າງເດ້. ກວ້າງລະເຫັນຫ້ອງຢ້ຽມຍັງໜ້ອຍດຽວນະ. ແມັດ 5 ແມັດ 20. ຫ້ອງຢ້ຽມ ຫ້ອງຢ້ຽມເນາະ. ແມ່ນ ຢ້ຽມຫ້າ ຫ້ອງຢ້ຽມ ຫ້ອງຢ້ຽມຫ້າ ປະຕູຫຍັງ? ປະຕູ ສາມ ສາມ ປະຕູມ້ວນ ຕົວນີ້ປະຕູມ້ວນເນາະ. ເວລາເປີດ ແບບປະມານນັ້ນແຫຼະເນາະ. ຕົ້ນຫ້ອງຕົ້ນນຳບໍ່ໃສ່ໂຕຢ້ຽມອີກບໍ່? ບໍ່ ໃສ່ໂຕນັ້ນ ຫຼືວ່າຢູ່ຫ້ອງຢ້ຽມຕົວນີ້ ແລ້ວກໍບໍ່ໄດ້ເປີດປະຕູມາເບິ່ງ. ບໍ່ ຫ້ອງຢ້ຽມຕົວນີ້ກໍໃຊ້ໄດ້ ຫ້ອງໜຶ່ງກໍເລີຍ ຫ້ອງໜຶ່ງກໍບານໜຶ່ງ. ດຽວມາຈອຍ ມາຈອຍ ຊື້ຫ້ອງຢ້ຽມມາໄປຕັ້ງນັ້ນກໍໄດ້. ສົມມຸດວ່າຊິໃຊ້ ປະມານ 2 ລ້ານເດ້. ສົມມຸດວ່າຊິໃສ່ປ່ອງອ້ຽມນະ ເຈົ້າກໍສາມາດອັນໃຫ້ໄດ້ເນາະ. ໄດ້. ເພີ່ມເງິນອີກ. ເພີ່ມເງິນອີກ. ເພີ່ມເງິນ. ໄລ່ລະຫ້ອງຢ້ຽມອັນໜຶ່ງໄດ້ ອັນໜຶ່ງ ອັນໜຶ່ງ ຫ້າຫ້ອງຢ້ຽມ. ຄັນວ່າເຈົ້າຊິເພີ່ມ ເຈົ້າຕ້ອງຈ່າຍເງິນອີກ. ຕົວເງິນ 2 ລ້ານ. ເຫັນແຕ່ເຮັດຄັກແນ່ໄດ໋ ຈັກຫ້ອງຢ້ຽມ ຈັກບ້ານໄດ້ຈັກມານານແລ້ວ. ຕ້ອງລົມກັນອີກ. ນອນຢູ່ໃຜມາເຄາະປະຕູ ເພິ່ນສ່ອງເບິ່ງ ສ່ອງໄດ້ຢູ່ເນາະ. ແມ່ນບໍ່? ໃສ່ອີກກໍ ແມ່ນບໍ່? ໃສ່ອີກກໍໂອເຄເດ້ ເຂົາວ່າໝໍ້ຫ້ອງນອນເນາະ. ໃສ່ໄດ້ແລ້ວເນາະ ງາມ. ມີຫຍັງ ເພື່ອພວກເຈົ້ານັ່ງຢູ່ນີ້ ຂ້ອຍຢາກເຫັນເປີດປະຕູໃຫຍ່. ຫຼືວ່າແນວນີ້ເນາະ ເບື້ອງນັ້ນທາງຫຼັງມັນບໍ່ໃສ່ ກໍຢ່າ ປ່ອງຢ້ຽມໃສ່ປະຕູອອກ. ມາໃສ່ປ່ອງຢ້ຽມປ່ຽນມາເບື້ອງນີ້. ກໍໂອເຄ. ກໍໂອເຄ ເພາະວ່າຊິໃສ່ໄປທາງຫຼັງນະ. ທາງຫຼັງນະ ບາງເທື່ອເຮົາມີຕູ້ ເຮົາປາຕູ້ຍັງອັດແລ້ວ. ເຮົາປາຕູ້ອັດແລ້ວ ໃສ່ມຸມນີ້ດີແລ້ວ ເອົາມາປ່ຽນມາເບື້ອງນີ້. ຂ້ອຍວ່າ ປະຕູຢ່າງດຽວ. ແມ່ນ ປະຕູຢ່າງດຽວ ເອົາປ່ອງຢ້ຽມມາປ່ຽນເບື້ອງນີ້. ເອົາປ່ອງຢ້ຽມມາໃສ່ມຸມນີ້. ແມ່ນ. ເວລາຄົນມາ ຄົນອີ່ຫຍັງມາກໍຍັງຊິໄດ້ເປີດເບິ່ງ. ແມ່ນໆໆ ຂອງເຈົ້າ. ແມ່ນ ເຮົາບໍ່ເຄີຍ ເຮົາບໍ່ເວົ້າໃດໆກໍໄດ້. ເຮົາບໍ່ຮູ້ຈັກຫຍັງລະ ມັນ ຫ້າບານເລີຍ. ຈັກໃສ່ເບິ່ງໃດກໍໄດ້. ມີຫ້າບານແລ້ວ. ເອົາງ່າຍໆ ເພິ່ນມີງົບໃຫ້ປະຕູ ປ່ອງຢ້ຽມຫ້າບານ. ແມ່ນລະ. ກໍແນມວ່າເຮົາຢາກໄດ້ ເຮົາຕ້ອງເອົາເພີ່ມເງິນມາອີກ ພີ່ນ້ອງ. ຄັນເຮົາຢາກໄດ້ຫົກ ເພີ່ມໃສ່ອີກ. ມື້ໜ້າຈະໃສ່ຢູ່ອີກເລີຍ ເພີ່ມເງິນອີກເລີຍ. ລົມກັນເຂົ້າໃຈກ່ອນ. ແມ່ນ. ພໍເຮັດແລ້ວມັນມາເບິດ ແກ້ໄຂນຳຫຼັງ. ເຮົານີ້ບໍ່ໄດ້ໃສ່ອີກອັນ. ບໍ່ໄດ້. ເບິ່ງນີ້ບໍ່ໃສ່ກໍຢ່າ ກໍກັນວ່ານັ້ນ. ປະຕູໃຫຍ່ ປະຕູອັນນັ້ນເດ້. ໃສ່ແຕ່ປະຕູອອກລະພໍ. ໃສ່ແຕ່ປະຕູແມັດກໍພໍ. ເພາະວ່າທັງເທື່ອເຮົາມີຕູ້ເນາະ ເຮົາກໍໃສ່ຕູ້ອີງຢູ່ຫັ້ນສະບາຍ ເຮົາປ່ອງຢ້ຽມມັນເປີດກໍບໍ່ໄດ້ ເຮົາຄິດແນວນັ້ນເນາະ. ແມ່ນໆໆ. ມີຕູ້ໃສ່ຊົງເສື້ອ. ເພາະວ່າເຈົ້າມີປະຕູຢູ່ແລ້ວ ເຈົ້າບໍ່ຕ້ອງໃສ່ກໍໄດ້. ໃສ່ຍັງເປືອງ ເງິນມັນຫຼາຍຊື່. ແນວມັນແລ້ວກໍຊິງົບມະຫາສານຄືທີ່ຮູ້ຫັ້ນແຫຼະ. ແມ່ນ. ຢາກໃສ່ລະ ບໍ່ຕົກລົງຫ້າມື້ລົງມານີ້ ເຂົາຮູ້ຈັກເດີ ມື້ໜ້າເດີ ຕົກລົງອີກແລ້ວ ຂ້ອຍຖ້າວຽກແລ້ວກໍຮັບບໍ່ໄດ້. ໂອເຄ. ຫ້າມື້ເນາະ. ມື້ນີ້ແຫຼະ ເຮົາຊິໄປລົມກັບເພິ່ນເລີຍມື້ນີ້ນະ. ເຮົາຊິໄປແຈ້ງເພິ່ນ ເພາະວ່າເພິ່ນກໍຢາກຮູ້ວ່າ ອັນຊ່າງເພິ່ນຊິເວົ້າລາຄາເທົ່າໃດຫັ້ນນະ ແບບເພິ່ນໃຫ້ມາຖາມເລີຍຫັ້ນນະ. ກໍເຮັດ ເຮັດໄວເລີຍ ເຮັດປະມານ 15 ມື້ລົງມາແລ້ວຄ່ອຍແລ້ວເລີຍ ແລ້ວຄ່ອຍ ງານລາວໄວຫັ້ນນະ ພີ່ນ້ອງເອີຍເນາະ. ເພິ່ນງານຕອນນີ້ເພິ່ນຍັງບໍ່ມີງານ ແລ້ວກໍ ແມ່ນ ຊິຮັບງານເນາະ ປະມານ 5 ມື້. ແມ່ນ. ແຕ່ວ່າກາຍ 5 ມື້ໄປແລ້ວເພິ່ນ ແມ່ນ ໄປວຽກອື່ນ. ແມ່ນ. ມີວຽກຄົນອື່ນແລ້ວ. ແລ້ວ ພຸດແລ້ວລະເຮັດ ພຸດແລ້ວເຮັດ ແຕ່ກໍຮັບບໍ່ໄດ້. ຮັບຕ້ອງມີໄຟເຮັດໄດ້ ຢູ່ນີ້ບໍ່ມີໄຟນະຍາກນະ ໂທລະສັບມາບາດດຽວເລີຍ ຕິດໄຟກໍເຮັດຫຼາຍໂມງກໍໄດ້ເລີຍ. ແມ່ນ ແມ່ນຢູ່ ແມ່ນຄວາມໝາຍລາວເວົ້າຢູ່ ເພາະວ່າເຮືອນພໍ່ຕູ້ນ້ອຍບໍ່ມີໄຟ. ຕັດຄານີ້ເຈີຍໄປພຸ້ນ ມັນຍັງໄດ້ສອງແຜ່ນ. ມັນຫຍຸ້ງຍາກເລີຍ. ມື້ໜຶ່ງ 500,000 ແລ້ວ ຈັກນ້ຳມັນແພງ. ນ້ຳມັນມື້ໜຶ່ງ 500,000. ໂອເຄ ໂອເຄ ອ່ະ ມື້ລຳໄງບໍ່ຍັງມື້ ປະມານນີ້ແຫຼະພີ່ນ້ອງເອີຍເນາະ. Thơ quen làm nói đẹp đẹp. Hỏi xem. Hỏi nó ມື້ນີ້ກໍໄດ້ມາເນາະ ມາຖາມມາຫຍັງຊ່າງເພິ່ນເນາະ ກັບບ່າວບຸນເນາະ ເນາະ. ໂອເຄພີ່ນ້ອງເນາະ ຕອນນີ້ກໍລົມວຽກລົມງານກັບທາງອ້າຍເພິ່ນແລ້ວແຫຼະພີ່ນ້ອງເນາະ ກໍຊິໄປແຈ້ງເພິ່ນກ່ອນ ແຈ້ງຜູ້ໃຫຍ່ເພິ່ນກ່ອນເນາະ ບ່າວບຸນເນາະ. ໂດຍ. ຄັນວ່າເພິ່ນຕົກລົງແລ້ວກໍຈັ່ງຊິບອກຕູ້ນ້ອຍ ແລ້ວກໍໂທໄປບອກອ້າຍເພິ່ນ ເພາະວ່າລາວວ່າບໍ່ໃຫ້ເກີນ 5 ມື້ລາວວ່າ ຄັນເກີນ 5 ມື້ແລ້ວລາວມີວຽກທາງໃໝ່ແລ້ວ ລາວຊິບໍ່ໄດ້ມາເຮັດນີ້ພີ່ນ້ອງເອີຍເນາະ. ເພາະວ່າວຽກລາວນະ ຊ່ວງນີ້ກໍວຽກ ຫາວຽກໃຫ້ກຳມະກອນລາວເຮັດພີ່ນ້ອງເອີຍເນາະ. ກຳມະກອນລາວເບິດວຽກແລ້ວລາວວ່າ. ຫາກບໍ່ດົນດອກເຈົ້າເນາະ ແປັບດຽວເນາະ ໄປຫາວຽກຫາຫຍັງໃຫ້ກຳມະກອນເຈົ້າເຮັດເນາະ. ດຽວນີ້ເຄື່ອງລາວຂຶ້ນຫາບໍ່ໄດ້ ຮັບວຽກບໍ່ໄດ້. ຈຳລົບ ລາຄານີ້ຄືເກົ່າ ຮູ້ຈັກໝົດແລ້ວ. ຢູ່ຊາຍແດນຮອດເຊໂປນລະ ຂ້ອຍຮູ້ເຮັດຫຼັງໃດໃນຫຼັງຄາ ຮູ້ຈັກໝົດແລ້ວ. ເຄື່ອງລາວຂຶ້ນ. ໂດຍ ໂດຍ. ຮັບບໍ່ໄດ້ ຫຼາຍຫຼັງຍັງຕໍ່ ກໍບໍ່ເຮັດ. ເພາະວ່າຊ່ວງນີ້ກໍບໍ່ຈັກນ້ຳມັນ ບໍ່ຈັກວ່າຊ່າງພີ່ນ້ອງເອີຍເນາະ ລາຄານ້ຳມັນກໍ ໂອ້ຍ ເຕີມລົດນີ້ 2-3 ລ້ານກໍຍັງບໍ່ເຕັມພີ່ນ້ອງເອີຍເນາະ. ໜັກຢູ່ເນາະ. ຈັ່ງໃດກໍສູ້ຕໍ່ໄປ. ໄດ້ໂທລະສັບເອົາໄປຝາກ. ເອົາໄປແລ້ວເດີຕູ້ເດີ ສະບາຍດີເດີ ຂອບໃຈຫຼາຍໆເດີອ້າຍເດີເນາະ. ດຽວຊິແຈ້ງອີກເທື່ອໜຶ່ງເນາະ ທາງອ້າຍເພິ່ນກໍເສຍສະຫຼະເວລາມາ ອັນນີ້ພີ່ນ້ອງເນາະ ມາບອກພີ່ນ້ອງເອີຍເນາະ ທາງອ້າຍຫວຽດຜູ້ທີ່ວ່າເຮັດຫຼັງຄາໃຫ້ລາວນີ້ແຫຼະພີ່ນ້ອງເອີຍ. ນີ້ເນາະ ລາວວ່າໃຊ້ເວລາປະມານ 10 ມື້ລາວ ປາດໂທ້ ພີ່ນ້ອງເອີຍເນາະ ແບບຈວດຈາດຂະໜາດເລີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ. ຄວາມຝັນນ້ອງແຕງຈິງຊິເປັນຈິງບໍ່ ກໍຖ້າເບິ່ງຖ້າຊົມກັນເດີ. ໂດຍ ສະບາຍດີພີ່ນ້ອງ.